ສະບາຍດີ ສະບາຍດີພີ່ນ້ອງເບິດທຸກຜູ້ທຸກຄົນ ໂດຍສະເພາະຊາວ FC ເຮົາເດີ. ຈັ່ງໃດ ຢູ່ດີມີແຮງບໍ່ພີ່ນ້ອງ ປ້ອງປາຍເຮົາເນາະ? ພີ່ນ້ອງຊິຕົກໃຈວ່າມື້ນີ້ ປະ ສາຍພິນນີ້ຄືມາໃສ່ແວ່ນຕາ ຊິມາເວົ້າເລື່ອງອີ່ຫຍັງເນາະ? ຕົກໃຈເດີພີ່ນ້ອງເດີ ບໍ່ມີເລື່ອງຫຍັງທັງນັ້ນ ມາໂອ້ມາລົມກັນທຳມະດານີ້ແຫຼະເນາະ. ຢູ່ຫຼາຍມື້ມັນຄິດຫຼາຍແນວ ຢູ່ຫຼາຍເດືອນແລ້ວມັນກໍຄິດຫຼາຍອັນ ເກີດຫຼາຍປີແລ້ວມັນກໍເຖົ້າກໍແກ່ ຂອງທຳມະດາອັນນີ້ເນາະ. ບໍ່ຕ້ອງໄປຄິດຫຼາຍ ບໍ່ຕ້ອງຊີຣຽສມັນຊັ້ນຊະ. ມາໂອ້ມາລົມກັນເລື່ອງການຫາຢູ່ຫາກິນນີ້ແຫຼະພີ່ນ້ອງເອີຍ. ຈຸດປະສົງມື້ນີ້ກໍຈະມາເວົ້າເລື່ອງໂທລະສັບເນາະ ເລື່ອງໂທລະສັບເຮົານີ້ ເວົ້າໄປລູກ. ເລື່ອງໂທລະສັບເຮົານີ້ ມັນຄູ່ມື້ນີ້ກະນິຍົມກັນຫຼິ້ນຫຼາຍລຸ້ນ ລຸ້ນທັນສະໄໝຂຶ້ນຄູ່ມື້ເນາະ. ແຕ່ລຸ້ນໃດກະຢ່າ ຈະແພງຈະຖືກ ເຂົາເຈົ້າກະນິຍົມກັນຫຼິ້ນລະແມ່ນເຟສບຸກ ວັອດແອັບບໍ ເປັນລາຍ ເປັນຢູທູບ ອີ່ຫຍັງຕ່າງໆຫັ້ນແຫຼະເນາະ. ເລື່ອງຂອງເລື່ອງ ປະເດັນສຳຄັນລະແມ່ນ ຂ້າພະເຈົ້າຢາກມາເຈາະຈົງຂໍຖາມ ຖ້າຜູ້ໃດຮູ້ກໍບອກແດ່ ກ່ຽວກັບເລື່ອງຢູທູບເນາະ. ຢູທູບນີ້ ເປັນຫຍັງຈັ່ງຖາມວ່າເລື່ອງຢູທູບ? ອັນຢູທູບທີ່ວ່າເຂົາເຈົ້າວ່າໄດ້ເງິນຫັ້ນນາ ເຈົ້າ ຕັ້ງຢູທູບຂຶ້ນແລ້ວເອົາອີ່ຫຍັງລົງແລ້ວມັນໄດ້ເງິນຫັ້ນນາ. ຂ້ອຍລະງົງ ຜູ້ໃດຊິມາເອົາເງິນໃຫ້ເຮົາເນາະ? ຜູ້ໃດຊິມາຈ່າຍໃຫ້ເຮົາແບບໃດ? ຊັ້ນນີ້ກໍເປັນໜ້າສົນໃຈ. ຂ້າພະເຈົ້າກໍເລີຍຕັ້ງຂຶ້ນມາແຫຼະ ຊ່ອງຢູທູບດຽວນີ້ ຫາກະຕັ້ງນີ້ ແຕ່ວ່າຍັງບໍ່ມີຫຍັງເກີດຂຶ້ນດອກເນາະ. ແຕ່ກີ້ກໍເຄີຍເຂົ້າຟັງເພງຟັງລຳເບິ່ງລະຄອນຫຍັງຕ່າງໆ ທາງຊ່ອງຢູທູບ ວ່າເພິ່ນໄດ້ເງິນໄດ້ຄຳກໍບໍ່ຮູ້ເລື່ອງ. ໄດ້ຍິນແຕ່ເພິ່ນເວົ້າວ່າໄດ້ເງິນໄດ້ເງິນ ແລ້ວກໍເຄີຍຖາມຫຼາຍຄົນແລ້ວ ຫຼາຍຄົນກໍເວົ້າຫຼາຍແນວ. ບາງຄົນກໍບອກວ່າ ໂອ້ຍ ໄປຕັ້ງຢູ່ເມືອງໄທພຸ້ນໃດ ຢູ່ໄທພຸ້ນໃດ ເຂົາຕັ້ງໃຫ້ນະ ສູນໃຫຍ່ ຕ້ອງໄດ້ເສຍເງິນເທົ່ານັ້ນເທົ່ານີ້ 100 ໂດລາ ຕັ້ງເປັນຊ່ອງຫາລາຍໄດ້ ປະມານນີ້ຫັ້ນນະ. ແລ້ວບາງຄົນກໍບໍ່ແມ່ນແນວນັ້ນເດ້ ຕັ້ງຂຶ້ນໂລດ ເຈົ້າເອົາອີ່ຫຍັງລົງມັນຫາກຊິໄດ້ດອກ ຈັ່ງຊີ້ນະ. ກໍເລີຍສົນໃຈ ມື້ນີ້ຈັ່ງມາຖາມວ່າມັນໄດ້ອີ່ຫຼີບໍ່? ຕັ້ງແບບໃດ ເຮັດແນວໃດແດ່? ຖ້າຜູ້ໃດຮູ້ກໍບອກແດ່ເດີ ເພາະວ່າຂ້າພະເຈົ້ານີ້ເປັນຄົນບໍ່ຮູ້ບໍ່ເກັ່ງດ້ານນີ້ ໄອທອກໄອທີ ປະລິນຍານີ້ບໍ່ມີເນາະ ມີແຕ່ປະລິນຍາຫາງໄຖ. ອ້າຍນ້ອງກັນຫຼາຍຄົນ ພໍ່ແມ່ບໍ່ມີເງິນສົ່ງໃຫ້ຮຽນ ສະໄໝ 10 20 ປີຫຼັງນີ້ນະເນາະ ກໍເລີຍວ່າມາຖາມຍາດຕິພີ່ນ້ອງ ຜູ້ໃດຮູ້ກໍຊ່ວຍບອກກັນແດ່. ຄັນເປັນທາງອັນເຟສບຸກເດ ໂອເຄ ທາງເຟສບຸກນີ້ຜູ້ໃດຮູ້ຈັກໂຄສະນາສິນຄ້າ ຫຼືວ່າຂາຍເຄື່ອງອອນລາຍກໍແມ່ນໄດ້ແທ້ອີ່ຫຼີເນາະ ໄດ້ເງິນອີ່ຫຼີເດ້ ທາງເຟສບຸກກໍໄດ້. ແລ້ວກໍທາງໃດອີກບຸ ຂ້າພະເຈົ້າກໍບໍ່ຮູ້ອີກ ເຫັນເພິ່ນຂາຍກັນຕະພຶດຕະພືຢູ່ ແຕ່ຂ້າພະເຈົ້າກໍເຮັດບໍ່ເປັນຄືເກົ່າແຫຼະ. ແລ້ວກໍອີກປະເດັນໜຶ່ງແມ່ນວົງການບັນເທີງ ວົງການບັນເທີງ ຂ້າພະເຈົ້າເປັນສິນລະປິນເນາະ ເປັນນັກຮ້ອງ ແຕ່ກີ້ກໍແມ່ນໄດ້ແທ້ ກໍບໍ່ເຖິງວ່າຊິລ່ຳຊິລວຍ ບໍ່ໄດ້ຫຼວງໄດ້ຫຼາຍດອກ ກໍຍັງໄຄ ໄດ້ຄ່າຮ້ອງຄ່າລຳ ແຜ່ນຊີດີມີຜູ້ຊື້ເດ້ ແມ່ນບໍ່ ແຕ່ກີ້ເນາະ ມີຜູ້ໂຫຼດ MP3 ອີ່ຫຍັງຕ່າງໆ. ແຕ່ດຽວນີ້ເດ້ ແຜ່ນຊີດີກໍບໍ່ໄດ້ຂາຍແລ້ວ ແມ່ນບໍ່? ໃຜຊິໄປຊື້ແຜ່ນຊີດີແລ້ວ? ແລ້ວຜູ້ໃດຊິມາລົງທຶນໃຫ້ເຮົາເຮັດເພງ? ເຮັດເພງໜຶ່ງນີ້ ມັນກໍບໍ່ແມ່ນໝົດນ້ອຍໆ ສ່ວນຊິໄດ້ເພງມ່ວນໆມາຮ້ອງ ສ່ວນຊິໄດ້ດົນຕີດີໆ ແລະ ຊິໄດ້ MV ຫຍັງຕ່າງໆ ຄ່າໃຊ້ຈ່າຍສູງເຕີບ ແລະ ເຮັດຈັ່ງໃດເຮົາຊິໄດ້ຄືນມາ? ອັນນີ້ແມ່ນເລື່ອງການຮ້ອງການລຳ ແລ້ວກະທາງອັນນັ້ນເດຊັ້ນ ການເປົ່າຄຸຍສີຊໍ ເປົ່າແຄນຫຍັງຕ່າງໆ ກະງານບໍ່ມີເດ້ ຍາມນີ້ໜ້ອຍເດ້. ຖືວ່າລາຍໄດ້ກະຕົກຕ່ຳນັ້ນແຫຼະ ບາງຄົນກະລ້ຽງຄອບຄົວຈົນບໍ່ໄດ້ເນາະ ວົງການສິລະປິນເຮົາ. ຈະນີ້ມາຫາທາງອອກນຳກັນວ່າຊິເຮັດແນວໃດແດ່ເນາະ ເລື່ອງວົງການສິນລະປິນນີ້ ຜູ້ໃດຮູ້ທາງທີ່ມີລາຍໄດ້ກະຊ່ວຍແນະນຳໃຫ້ແດ່ເດີ ໂດຍສະເພາະທາງຢູທູບນີ້ລະ ຊ່ອຍແນະນຳແດ່ ຄ່າຄອງຊີບຄູ່ມື້ນີ້ມັນແພງເນາະ ຄ່ານ້ຳມັນລົດກະແພງ ຄ່ານ້ຳມັນນີ້ນະ ຄ່ານ້ຳຄ່າໄຟກະແພງ ຄ່າໂທລະສັບຍັງແພງກວ່ານ້ຳໄຟອີກ ແມ່ນບໍ່? ເຕີມເນັດກະມີຫຼາຍແພັກເກັດ ແມ່ນບໍ່? ເຕີມມາແລ້ວເຮົາຊິເຮັດຫຍັງ? ແມ່ນບໍ່? ບາງຄົນກໍມາຖ່າຍຮູບ ອອກເຊລຟອກເຊລຟີລົງເຟສບຸກຊື່ໆ ແລ້ວບັດນີ້ບໍ່ຄິດວ່າເດືອນໜຶ່ງມັນຕົກເທົ່າໃດ ສົມມຸດວ່ານີ້ ຄ່າເຂົ້ານ້ຳຊຳປານີ້ ເຂົ້ານີ້ປີນີ້ຈະແພງເນາະ ປີນີ້ຈະແພງເດ້ ປີນີ້ຈະແພງຫຼາຍ ຢູ່ພໍເທົ່າໃດມື້ກະຊິຮອດປີ 2020 ແລ້ວເດ້ ທຸລະກິດຫຍັງຕ່າງໆ ບາງຄົນຍັງຈົ່ມວ່າ ໂອ້ຍ ບລັອກປອກແປັກ ຊິໝົດປີແລ້ວເດ້ເນາະ ຄົນຊິມາຖາມໜີ້ ຊິໄດ້ຈ່າຍຄ່າອັນນ່າ ຮ້ານ ຄ່າຫໍ ຄ່າເຊົ່າເພິ່ນລະເດ້ ຍັງບໍ່ຮອດໃສຢູ່ ຈຶ່ງວ່າເດ້ ລາຍໄດ້ຄູ່ມື້ນີ້ມັນປ່ຽນແປງ ເສດຖະກິດຄູ່ມື້ນີ້ເນາະ ປ່ຽນແປງ ປະຢັດກິນ ປະຢັດໃຊ້ ປະຢັດນ້ຳ ປະຢັດໄຟ ຊ່ອຍກັນເດີພີ່ນ້ອງເດີ ເຮັດຈັ່ງໃດກະຢ່າເນາະ ການຫາຢູ່ຫາກິນ ການຄ້າການຂາຍ ນັກທຸລະກິດຕ່າງໆ ບາງຄົນກະໄປໄດ້ດີ ບາງຄົນກະຫຼຸດນ້ອຍຖອຍລົງ ແຖມມີໜີ້ມີສິນອີກເດ້ ລະມັດລະວັງກັນໄວ້ ເປັນຫ່ວງເນາະ ບໍ່ແມ່ນເປັນຫ່ວງຜູ້ໃດດອກ ເປັນຫ່ວງຕົວເອງນຳຫັ້ນແຫຼະ ຄູ່ມື້ນີ້ກໍໄດ້ ຈັກຊິໄປຄ້າໄປຂາຍແນວໃດ ມາໂອ້ມາລົມກັນ ຖ້າວ່າທ່ານໃດ ຜູ້ໃດມີແນວຄິດຄືກັບຂ້າພະເຈົ້າບໍ ຫຼືວ່າຢາກມີສ່ວນຮ່ວມປະກອບຄຳຄິດຄຳເຫັນແນວໃດກໍຊ່ອຍກັນເນາະ ເລື່ອງນີ້ ນິໄສຄົນລາວເຮົາເດ້ ບໍ່ໄດ້ແລ້ງນ້ຳໃຈເນາະ ຈັ່ງໃດກໍຢ່າ ຜູ້ໃດເບິ່ງຄລິບນີ້ ຜູ້ໃດຊົມຄລິບນີ້ ກໍຂໍໃຫ້ມີແຕ່ສິ່ງທີ່ດີໆເຂົ້າມາໃນຊີວິດ ຄ້າໄດ້ຂາຍໝານເດີພີ່ນ້ອງເດີ ຄ້າໄດ້ຂາຍໝານ ສຸຂະພາບເຂັ້ມແຂງ ຢູ່ດີມີແຮງເບິດທຸກຜູ້ທຸກຄົນ ແຕ່ວ່າຢ່າລືມວ່າ ທ່ານໃດຮູ້ ຜູ້ໃດຮູ້ ຕັ້ງຊ່ອງຢູທູບ ບອກຂ້າພະເຈົ້າແດ່ ຊິເຮັດແນວໃດຊິໄດ້ເງິນ ພໍຊິມີຕົ້ນທຶນມາສ້າງເພງໃໝ່ໆ ເພງດີໆ ມ່ວນໆ ມາໃຫ້ພີ່ນ້ອງເຮົາຟັງເນາະ ເພງລາວເຮົາເດ້ ມູນມັງມໍລະດົກ ມູນມັງມໍລະດົກທາງດ້ານວັດທະນະທຳຂອງລາວເຮົາ ອັນນີ້ເນາະ ບໍ່ເວົ້າແຫຼະເລື່ອງຕ່າງປະເທດ ເລື່ອງເພງໄທເພງຫຍັງມັນກໍຫຼາຍຢູ່ແຫຼະ ແຕ່ອັນນີ້ຂອງລາວເຮົາຕ່າງຫາກກໍມີເນາະ ເລື່ອງວັດທະນະທຳຂອງລາວເຮົາ ບໍ່ວ່າຈະເປັນການຮ້ອງ ການລຳ ການແຕ່ງ ການຂີດ ການຂຽນ ບົດລະຄອນ ບົດກາບກອຍຫຍັງຕ່າງໆ ອັນນີ້ສຽງພິນ ສຽງແຄນ ສຽງອີ່ຫຍັງ ຄຸຍຫຍັງເນາະ ກໍເປັນມູນມັງມໍລະດົກທາງດ້ານວັດທະນະທຳເຮົາເນາະ ເອົາ ຂອບໃຈ ຂອບໃຈເດີ ເວົ້າຫຼາຍພຸ້ນລະ.